າງເຂດນ້ອງປັອບເຮົາເປັນຈັ່ງໃດເດ້ເນາະ ມີການຄວາມຄືບໜ້າຢູ່ບໍ່ ຫຼັງຈາກປັບໜ້າດິນໜ້າທາງໄປແລ້ວ ທາງນີ້ນີ້ບໍ່ມີເດີທາງນີ້. ອໍ ນຳເຈົ້ານະມີຢູ່ 1 ລ້ານເນາະ ແມ່ນ 1 ລ້ານກີບ. ນຳເບົາລີ 6 ລ້ານບໍ່ລອຍ ທີ່ມີຢູ່ນະຕອນນີ້. ແມ່ນແລ້ວເນາະ ແມ່ນ ກົກມ່ວງຫັ້ນບໍ່? ແຖວນັ້ນບໍ່? ແມ່ນ ແຖວໆ ແມ່ນແລ້ວ. ຜູກຄໍຕໍ່ແຂນກັນເນາະ ຊ່ວງນີ້ກັນເນາະ. ພົບເຈີກັນອີກຄືເກົ່າເຮົາເນາະ. ໂດຍ. ຊ່ວງຈະຄ່ອຍຄ່ຳລົງແລງ ຫຼືວ່າຕາເວັນຈະຕົກດິນແລ້ວພີ່ນ້ອງເອີຍ. ມາກັບພໍ່ລູກອ່ອນມື້ນີ້ເນາະ. ນັ້ນແຫຼະ. ເນາະ ຫົວໜ້າໜ່ວຍນີ້ພີ່ນ້ອງເອີຍ. ມາແຕ່ໃສກໍອ້າຍ ກິນນີ້ ຂີ່ລົດຈັກກິນນີ້? ມາແຕ່ດອງ. ມາແຕ່ດອງ. ໂດຍ. ເອົ້າ ຍັງມີງານດອງຢູ່ບໍ່ນີ້? ມີ. ງານດອງຢູ່ໃສນະ? ຢູ່ບ້ານນີ້ ເຂົາໄປ ມື້ນີ້ເຂົາໄປເອົານາງເດ້ ເອົານາງຢູ່ບ້ານແກ້ງກອກມື້ນີ້. ມື້ອື່ນກໍນາງມາຢູ່ນີ້. ກໍເລີຍຊ່ອຍວຽກງານເບິ່ງນຳເຂົາເຈົ້າເນາະ. ໂດຍ. ໂອ້ ເອົາ ຊ່ອຍວຽກຊ່ອຍງານນຳບ້ານເຮືອນຊານ ບ້ານເມືອງເຮົານີ້ແຫຼະເນາະ. ນັ້ນແຫຼະ. ໄປແຕ່ເຊົ້າພຸ້ນບໍ່ນີ້ນະ? ບໍ່ ໄປປະມານ 4 ໂມງ 5 ໂມງ 4 ໂມງນີ້ແຫຼະ. ໄປ 4 5 ໂມງແລງ. ແມ່ນແຫຼະ. ຫາກໍມານີ້ເນາະ. ນັ້ນແຫຼະ. ໂອ້ ເປັນຈັ່ງໃດລູກເນາະ ນອນກາງຄ່ຳກາງຄືນໄຫ້ຢູ່ບໍ່ ຮ້ອງໄຫ້ຢູ່ບໍ່? ໂອ້ ມັນໄຫ້ແຫຼະ. ໂອ້ ເປັນຈັ່ງໃດຄືວ່າໄຫ້? ໄຫ້ຢາກກິນເຂົ້າບໍ່? ແມ່ນແຫຼະ. ເອີຍເນາະ ເມຍຜ່າພື້ນນະບາດນີ້ ປ່ຽນກັນບໍ່? ແມ່ນແຫຼະ. ເນາະ ເອົາແຫຼະພີ່ນ້ອງ ກ່ອນຈະເຂົ້າໄປຖາມພູດຄຸຍກັບທາງນ້ອງປັອບເນາະ ພີ່ນ້ອງເນາະ ຕອນນີ້ກໍຢູ່ໃນຊ່ວງທີ່ຍັງບໍ່ມີຫຍັງມາເພີ່ມເຕີມເລີຍເນາະ ສຳລັບທາງນ້ອງປັອບ ພີ່ນ້ອງ ຫຼັງຈາກປັບໜ້າດິນໄປແລ້ວກໍມີແຕ່ວ່າເຮົາຕິດຕາມ ຖາມຂ່າວເລື່ອງລາວນຳກັນອີກຕໍ່ໄປເລື້ອຍໆເນາະ ສຳລັບທາງນ້ອງປັອບ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກເນາະ ພີ່ນ້ອງເນາະ. ເພາະວ່າງົບນີ້ກະຈັກທາງໃດແຫຼະພີ່ນ້ອງ ທາງໃດມີກໍມາແຈ້ງເນາະ ພີ່ນ້ອງເນາະ. ແຕ່ວ່າທາງບໍ່ຊຽງນີ້ບໍ່ມີແລ້ວພີ່ນ້ອງ ຖ້າວ່າມີກໍຊິມາແຈ້ງແຫຼະ ຖ້າວ່າຈັ່ງໃດກໍຊິພ້ອມດຳເນີນການເລີຍ ຖ້າວ່າມີເນາະ. ແຕ່ວ່າທາງເຮົາບໍ່ມີກໍເລີຍວ່າເຂົ້າມາວົນວຽນສະຫຼັບກັນຫັ້ນແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຟ້າຝົນຕົກກໍຫາກະຢຸດຫາກະເຊົາ ຢຸດເຊົາແລ້ວກະຮ້ອນອ້າວບາດນີ້ພີ່ນ້ອງເນາະ. ແມ່ນແຫຼະ. ເນາະ ເອົາ ກີ້ນີ້ກະພໍດີໄປເອົາກ້ວຍພີ່ນ້ອງເນາະ ຢູ່ບ້ານກະດັບຂອງທາງພໍ່ນ້ອງໄກ່ ເຂົາເຈົ້າຕັດກ້ວຍເປັນຂອງຝາກຂອງຕ້ອນ ເພາະວ່າລາວວ່າເຈົ້າຊ່ອຍເຮົາ ແລ້ວເຮົາບໍ່ຮູ້ວ່າຊິຊ່ອຍຫຍັງ ແຕ່ວ່າແລກໆ ລາວກໍຢາກຊ່ອຍເປັນເງິນນັ້ນແຫຼະພີ່ນ້ອງ ແຕ່ວ່າບໍ່ຊຽງບໍ່ເອົາ ລາວກໍເລີຍຕັດເປັນກ້ວຍ ທາງຄອບຄົວກໍເລີຍເປັນຂອງຝາກຂອງຕ້ອນເນາະ ຫາກໍມາແຕ່ບ້ານກະດັບ ກໍເລີຍເຂົ້າມາພີ້ກ່ອນ ບາດນີ້ພີ່ນ້ອງເອີຍເນາະ. ເອົາ ເອົາແຫຼະເນາະ ດຽວໄປຕິດຕາມເບິ່ງນຳກັນເນາະ ທາງນ້ອງປັອບເຮົາເປັນຈັ່ງໃດເດ້ເນາະ ເຮັດແນວຢູ່ແນວກິນແລ້ວບໍ່ເນາະ. ໂອ້ ເອົາ ໂອເຄເດີອ້າຍເດີ. ໂດຍໆ ເອົາເນາະ ແລະລາວກະຝັນດີບໍ່ມື້ຄືນນີ້? ມື້ຄືນນີ້? ຮະ? ມື້ຄືນນີ້ກໍຝັນດີ. ຝັນດີຢູ່ເນາະ. ໂດຍ. ຝັນແນວໃດອ້າຍ? ຝັນແນວໃດນະ? ມື້ຄືນນີ້ ຝັນວ່າແນວໃດ? ຝັນດີແຫຼະ ມີຫາວ່າ ມື້ຄືນນີ້ເຫັນໄປຢູ່ຕາມທາງກໍມີແຕ່ເຫັນລົດ ເຫັນຫຍັງ ເຫັນ ຝັນຂີ່ລົດວານນີ້. ລົດຫຍັງຫັ້ນນະ? ລົດໃຫຍ່. ລົດໃຫຍ່. ໂອ້ ລົດຫຍັງ? ລົດ 10 ລໍ້ບໍ່? ແມ່ນແຫຼະ. ໂອ້ ລົດແບບໃດນະ? ເອົ້າ ຄືວ່ານັ້ນແຫຼະ ຄືເຮົາຂີ່ລົດມື້ນີ້ວ່າ. ໂອ້ຍ ຈຸດສະຫຼຸບແລ້ວນີ້ ເຈົ້າເລົ່າຄວາມຝັນໃຫ້ເຮົາ ຫຼືເຈົ້າໄລ່ມາ ບາດນີ້ເຮົາງົງເລີຍເຈົ້ານີ້. ເຈົ້າແມ່ນບໍ່ເຈົ້າຝັນ? ເຮົາຝັນແຫຼະວານນີ້. ຝັນວ່າແນວໃດນະ? ເອົ້າ ຝັນຂີ່ລົດວ່າ. ຝັນວ່າຂີ່ລົດ. ໂດຍ. ຕື່ນມາກໍເຫັນລົດ ກູບໍ່ເຫັນເລີຍນີ້. ໂອ້ຍ ເອົາ ໂອເຄຢູ່ເດີ. ເອົາ ພີ່ນ້ອງເອີຍ ມາຖາມຄວາມຝັນນຳລາວ ເອົາໄປເອົາມາໂດດເດີນຳກັນລະບາດນີ້. ເອົານຳກັນເນາະ. ໂອ້ຍ ມັນໄດ້ບາດນີ້ ມາພີ້ກ່ອນ ພີ້ກ່ອນ. ເປັນໃດນະ ຄືລົມດີແທ້ ທ່ານເຮົານີ້. ເປັນໃດ ບັນຍາກາດມັນກໍໄປຕາມບັນຍາກາດແຫຼະ ບໍ່ຊຽງເອີຍ. ໂອ້ຍ ມັນຮູ້ສຶກວ່າມັນມ່ວນນະມື້ນີ້ ຊິມ່ວນໆ ມື້ນີ້ນະ. ຂ້ອຍຄືບໍ່ມ່ວນແທ້. ວ່າຢູ່ເດີພີ່ນ້ອງເດີ. ເອົ້າ ມັນເນາະ ມື້ສ່ຽງເລກສ່ຽງເບີໄດ໋ມື້ນີ້ນະ. ສ່ຽງອີກແລ້ວ ສ່ຽງອີກແລ້ວ. ໂອ້ຍເນາະ ບໍ່ບຸນ ສ່ຽງມາ ຕັ້ງແຕ່ອາທິດນີ້ສ່ຽງມາຍັງບໍ່ເຂົ້າຈັກງວດຢູ່. ເປັນຈັ່ງໃດອັນນີ້ເນາະ? ໂອ້ຍ ຊິວິງຢູ່ ກ່ອນໃຫ້ກິນນ້ຳກິນໃນນີ້ກໍໄຄຢູ່ ກໍຍັງວ່າ ມັນລົດນ້ຳໄຫຼ ລົດປານປອຍອຽນລົມຕົມ ສະໝ້ອຍ ສະໝ້ອຍເນາະ. 10 ປານນັ້ນນະ ໃບຕອງຫ້າວກຳໃສ່ມືເລີຍ ຄວບບາດດຽວ. ເອີ ແນວນັ້ນແຫຼະ. ໂອ້ຍ ແຕ່ວ່າໄດ້ຊະ ເມື່ອຍນຳຢູ່ ກະຢ່າມັນດອກ ຂອງຝາກຂອງກໍ ເທື່ອລະ 5 ເທື່ອລະ 10 ນະ ເຜື່ອມັນປຸກມາເດ້. ຈັ່ງວ່າແຫຼະຊະເນາະ. ເອີ ເອົາ ຈັ່ງວ່າກັນຊະເນາະ ໂຕນັ້ນ ດຽວເຮົາ ອັນ ພີ້ກ່ອນ ເຈົ້າຍ່າງມາພີ້ກ່ອນ ໃຫ້ບ່າວບຸນພີ້ກ່ອນ. ເອົາ ເພາະບໍ່ໄດ້ມີຂ່າວດີຂ່າວຫຍັງດອກ ຈັກນານໆທີພົບພໍ້ກັນກໍຖາມວຽກງານແລ້ວ. ໂອ້ຍ ບໍ່ໄດ້ມີຂ່າວດີຂ່າວຫຍັງດອກ ຈົກເບິ່ງກະເປົາໄໝ້ເບິດແລ້ວນີ້. ລະວັງເດີ ຕີງເດີ ຍຸງຫຼາຍເດ້. ຍຸງມີໂຕໃຫຍ່ໃສ່ແຂນກິນນີ້ ໄຂ່ດຶງຢູ່ນະ. ໂອ້ໂຫ ໂພດໂພ ເວກດຶງຢູ່ນະ. ໂອ້ຍ ຍຸງຫຼາຍ ຍຸງຫຼາຍແຮງ. ຝົນຕົກ ຝົນມັນຕົກນຳແດ່. ເອີ ຍຸງຫຼາຍ ຍຸງຫຼາຍ. ເອີ ເນາະ ເອົາ ທາງເຂດນ້ອງປັອບເຮົາເປັນຈັ່ງໃດເດ້ເນາະ? ມີການຄວາມຄືບໜ້າຢູ່ບໍ່? ຫຼັງຈາກປັບໜ້າດິນໜ້າທາງໄປແລ້ວ ທາງນີ້ນີ້ບໍ່ມີເດີ ທາງນີ້. ທາງນີ້ກໍບໍ່ມີຫຍັງແລ້ວ ເບິດຕັ້ງແຕ່ມື້ຊື້ທີ່ພຸ້ນແຫຼະ. ແມ່ນເຈົ້າຈ່າຍແລ້ວແມ່ນຈົບໃນສ່ວນນັ້ນເລີຍ. ແມ່ນ ກັບພະອາຈານ ເນາະ. ຄັນຊິມີຢູ່ກະ ນຳໃຜແດ່ເຮົາ? ນຳຂ້ອຍນີ້ລ້ານໜຶ່ງ. ອໍ ນຳເຈົ້ານະມີຢູ່ 1 ລ້ານເນາະ. ແມ່ນ 1 ລ້ານກີບ. ນຳບ່າວລີ 6 ລ້ານບໍ່ລະ? ທີ່ມີຢູ່ນະຕອນນີ້ນະ. ເອີ ແມ່ນແລ້ວເນາະ. ແມ່ນ. ເອີໆ ນຳບ່າວລີນຳເນາະ. ແມ່ນ ນຳບ່າວລີນຳ ເພາະວ່າ ເອີ ແຕ່ວ່ານຳບ່າວບຸນລາວຈ່າຍຄ່າດິນ ດິນເບິດແລ້ວ ນຳບ່າວຈັນເບິດແລ້ວບໍ່? ເບິດແລ້ວ ເບິດແລ້ວ. ອັນນັ້ນເດ້ຊະ ນຳບ່າວບຸນສາລະວັນເດ້. ບ່າວບຸນສາລະວັນນີ້ ບໍ່ຮູ້ວ່າເຫຼືອເທົ່າໃດນຳບ່າວບຸນນີ້. ຫຼືວ່າລາວປັບອັນຕົວດິນນີ້ບໍ່? ແມ່ນ. ຕົວນີ້ 2 ລ້ານ 3. ຕົວນີ້ 2 ລ້ານ 3. ມື້ນັ້ນລາວຈ່າຍ ອັນນັ້ນນະ ລ້ານ 5. 3 ລ້ານ. ບໍ່ຮູ້ວ່າເຫຼືອເທົ່າໃດແລ້ວນຳເພິ່ນນີ້ກໍຕ້ອງຖາມລາວອີກເທື່ອໜຶ່ງ. 3 ລ້ານ 3 ລ້ານ 7 3 ລ້ານ 8 ບໍ່? ເບິ່ງ ແຕ່ວ່າເຫຼືອຢູ່ນະຕອນນີ້ກໍແມ່ນ 1 ລ້ານນັ້ນແຫຼະ. 1 ລ້ານກັບອັນພຸ້ນນຳບ່າວລີຫັ້ນເນາະ. ບ່າວລີຫັ້ນ. ເອີ ແຕ່ວ່າພູດຄຸຍກັນອີກເທື່ອໜຶ່ງ. ເອີ ໃນສ່ວນໃດກໍ ຈັ່ງວ່າກັນຊະເນາະ. ເຮົາມີຈັກລ້ານ? ເອີ ຊື້ໄມ້ກໍບໍ່ພໍດອກເນາະ. ແມ່ນ ຄັນເສົານີ້ ເສົານີ້ພໍຢູ່. ເສົາມາໃຫ້. ຄັນວ່າເຮັດເຮືອນນີ້ຊິເຮັດໃຫ້ລາວຈັກເສົາຊະນີ້ ສົມມຸດອັນນີ້ນະ ເກົ້າບໍ່? ເກົ້າບໍ່ ຄື 12. ເບິ່ງຕົວຈິງ ເລື່ອງງົບແດ່ບໍ່ຊຽງເອີຍ. ຖ້າວ່າງົບເຮົາຫຼາຍນີ້ກໍ ເອີ ເຮົາກໍຄ່ອຍປຶກສາກັນອີກເທື່ອໜຶ່ງ. ອັນນະ ມັນ ຕອນນີ້ຍັງເວົ້າບໍ່ໄດ້ຕອນນີ້ເນາະ. ແມ່ນ ເພາະວ່າມັນມີນ້ອງເພິ່ນແດ່ ນ້ອງຂອງນ້ອງເພິ່ນນີ້ແມ່ ອັນນະ ກໍເບິ່ງນຳກັນເທື່ອໜຶ່ງແຫຼະ ມັນ ຫຼືວ່າຊິຕໍ່ເຕີມຕົວນີ້ໃຫ້ລາວບໍ່? ມ້າງສັງກະສີນີ້ອອກ ປ່ຽນຝາກະຈາດໃຫ້ລາວ. ມັນກໍຍັງ ອັນນີ້ຄື ແຕ່ວ່າ ເອີ ຍັງບໍ່ສຸດຄືເກົ່າເນາະ. ເອີ ເອົາເກົ້າຫັ້ນແຫຼະເນາະ ຄັນວ່າພໍດີພໍງາມກັບເຮືອນເຮົາເຄີຍເຮັດມາກໍເກົ້າ. ເກົ້າເສົາກໍງາມ. ສຳເຮືອນນ້ອງໃຈດີນີ້. ແມ່ນ ສອງຫ້ອງ ສອງຫ້ອງພໍດີເນາະ 6 ຄູນ 7 ເນາະ. ແມ່ນຢູ່ ແມ່ນຢູ່ ເບິ່ງຕົວຈິງ. ຊ່ວງນີ້ກໍມີແຕ່ແນວແພງໆ ຄັບ. ຄືຮູ້ນັ້ນແຫຼະ. ຄ່າຊ່າງນີ້ກໍຄິດເບິ່ງຫັ້ນແຫຼະເນາະ ເຮືອນ 6 ຄູນ 7 30 ລ້ານ. ໂຫດຢູ່. ເອີ ແພງເດ້ນີ້. ມັນ ມືດໄປເບິດເລີຍ. ລາວເວົ້າ 45 ຜູ້ກໍ່ ມື້ນີ້ກໍ່ຊິເວົ້າວ່າ 30 ລ້ານໄດ້ບໍ່ວະ? 45 ຜູ້ໃດລະເອີຍ ບາດແລກ 45 ລ້ານ ລາວເວົ້າຕອນແລກ. ຄຳລາວເອີຍອັນວ່າ 30 ກໍຍັງໄຄຢູ່ເດ້ທຳອິດເນາະ. ອາດຊິບໍ່ໄດ້ຕໍ່ລົງອີກ. ເອີ ລາວເອີຍໄປ 45 ຄຳວ່າຊິເອົາລົງໄປຈັກ 20 ຄືຊິໂພດຫັ້ນນະ 20 25 26 ນີ້. ບໍ່ ລາວເວົ້າສູງໄວ້ຫຼາຍໂພດເນາະ. ເອີ ລາວເວົ້າສູງໄວ້ຫຼາຍໂພດ ຂ້ອຍກໍບໍ່ກ້າລົງຫຼາຍກວ່າ ກໍເລີຍເນາະ ຈັກຊິເວົ້າຈັ່ງໃດ. ແຕ່ກໍເຂົ້າໃຈຢູ່ ວ່າມັນກໍບໍ່ຄືເກົ່າ ຄືວ່າແຫຼະ ມັນກໍຂຶ້ນມາແຕ່ 5 ລ້ານເນາະ. ເອີ ລາວກໍເດີນທາງກໍໄກເຕີບໄດ໋ແຕ່ລະມື້. ບ້ານແກ້ງຫຼວງບໍ່? ແກ້ງຫຼວງໃນ ບ້ານແກ້ງຫຼວງໃນພຸ້ນແຫຼະ. ໄກຢູ່. ເຄີຍເຂົ້າຢູ່ພີ່ນ້ອງ. ເອີ ເຄີຍເຂົ້າ ສະເລ່ຍໃສ່ໄປກັບມື້ລະ 50 ພັນນະ ນ້ຳມັນ. ບ້ານນັ້ນປະຕູໄດ້ເມຍສອງຄົນຫັ້ນ. ເອີ ເນາະ ເອົາ ຍ່າງມາພີ້ກ່ອນກໍໄດ້ຊະ ກະເທີນແຫຼະ ມາພີ້ກ່ອນ. ມາ ມາ ຈະລືມໄມ້ບໍ່? ເອີ ຍັງຄືໄດ້ເປັນພວງມາແມ່ນຫຍັງຫັ້ນນະ? ມາຢູ່ນີ້. ເອີ ແມ່ນ. ໂອ້ຍ ວ່າຢູ່ ມັນໄປໃຫ້ ໄປໃສອັນນີ້. ເອີ ໂດຍ ໂດຍ ເອົາ ສະບາຍດີ ສະບາຍດີ. ໂດຍ. ໝາກຂີ້ຂວນບໍ່ນະ? ໝາກຂີ້ຂວນ ກະແຣງ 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 ກະແຣງ. ໂອ້ຍ ແມ່ນຫຍັງເດ້ບາດນີ້? ຮ້ອນເດີບາດນີ້. ໝາກເມົາບໍ່? ອາບນ້ຳໃໝ່. ແຣງ ຮ້ອນເນາະ. ແມ່ນໝາກເມົານີ້ຢາກຂໍຢູ່ ຊິເອົາເມືອຕຳນີ້. ແມ່ນບໍ່? ບໍ່ແມ່ນ ໝາກຫວ້າ. ຮະ? ຫວ້າ. ໝາກຫວ້າດຳໆນະ. ເອີຍ ໂອ້ຍ ກິນແຂ້ວດຳບໍ່? ເອີ ບໍ່ແມ່ນໝາກເມົາ ໝາກເມົາອີກແບບໜຶ່ງ. ໂອ້ ຄັນວ່າໝາກເມົານະຄັກຢູ່ ເມືອຕຳສົດນີ້ ຈະວ່າເຊົາຊ່ວງໄອຍ້ອນໄປຈັກ. ແມ່ນບໍ່? ໝາກເມົາ ຂ້ອຍບໍ່ຮູ້. ບໍ່ແມ່ນ. ຮະ? ກໍຍັງເວົ້າຜິດແຕ່ນະ. ໝາກຊົມຊື່ນ. ໝາກຊົມຊື່ນ. ເອີ ໝາກເມົານີ້ກໍໝາກດຳໆເດ້. ດຳໆແລ້ວ ເມົາສົມໆແລ້ວຄັກເດ້. ດຳສົມບໍ່ຊະ? ແນ່ເນາະ ບ່າວບຸນ ເຈົ້າບໍ່ຈັກໝາກເມົາປະທານນີ້. ສົມ. ເອີ ໂອ້ ໝາກເມົາ ໝາກອັນນັ້ນແມ່ນບໍ່? ນີ້ຢູ່ເຮືອນນ້ອງຫຼອກແຄນະ ກຳລັງເລີ່ມຂຶ້ນ. ເອີ ຄັກໆ. ເອີ ມີໝາກເມົາແລ້ວກໍໝາກຊົມຊື່ນ. ເອີ ໝາກຊົມຊື່ນກໍຄ້າຍໆກັນນັ້ນແຫຼະ ແຕ່ໝາກເມົາອັນໃຫຍ່ໆນັ້ນນະ ມັນບໍ່ເປັນກິນ. ບໍ່ເປັນກິນເທົ່ານັ້ນ ມັນຊິເປັນພວງເດ້ ປະມານໝາກກໍຊິປະມານຂະໜາດນີ້ແຫຼະນີ້ ສ່ຳນີ້ແຫຼະ. ແມ່ນບໍ່? ຂ້ອຍບໍ່ຮູ້. ເອີ ແຕ່ນີ້ນີ້ ໂອ້ ບໍ່ເອົານີ້ ແບບນີ້ ບໍ່ກິນນຳແບບນີ້. ວ່າຊິກິນນຳ. ເອີ ມາແຕ່ໃສເກາະນີ້ນະ? ມາແຕ່ເຮັດວຽກ. ເອີ ແຕ່ນີ້ຫັ້ນ ນ້ອງເປັນຄົນມາເກັບ. ເອີ ມາເຮັດວຽກເລີຍ. ເອີ ເອີ ໂດຍ ເອົາເນາະ ສະບາຍດີ ເນາະ. ມັນຄ່ຳມັນມືດແລ້ວພີ່ນ້ອງເອີຍ ກໍເລີຍເປັນຈັ່ງໃດ ໂດຍ ຖາມນຳກັນ ຖາມນຳກັນ ເວົ້ານຳກັນນີ້ແຫຼະເນາະ ມັນຈັ່ງ ອັນນີ້ເພາະວ່າວັນເວລານີ້ແຫຼະ ມັນຄ່ຳແລ້ວ. ໄດ້ຢູ່ດອກ ບາດນີ້ ເອີ ນັ້ນຢູ່ ຄິດວ່າເມືອປະແລ້ວ. ເອີ ອີກບໍ່ເຫິງນີ້ກໍເມືອປະແຫຼະ. ແຕ່ມື້ນີ້ນີ້ຕິ ເຄາະຄ້ອນເດ້ນີ້. ບໍ່ຮູ້ ຄິດວ່າເມືອປະແລ້ວ ຄິດວ່າບໍ່ເຂົ້າໄປບອກແດ່ບໍ່? ເອີ ເອົາ ໃສ່ນີ້ໄມ້ກ່ອນ. ກະອຸກໃຈຢູ່. ນັ້ນ ໄມ້ເດ້. ອຸກໃຈແນວໃດ? ກະບໍ່ເຫັນຈຸອ້າຍເຂົ້າມາເລີຍ. ໂອ້ ຂອງແທ້ວ່າມາຕອນເວັນບໍ່ຢູ່ເນາະ. ແມ່ນບໍ່? ເອີ ປົກກະຕິລະ 5 ໂມງ ລະກະເຫັນເມືອລະຊິເຫັນໂລດໆ ແຕ່ນີ້ຫັ້ນ ແນມໄປບັກດົນໆ ກໍຍັງບໍ່ເຫັນເທື່ອ. ເອົາ ເພິ່ນມາເນາະ ເອົາໄປພຸ້ນໄປພີ້. ເອີ ໂດຍ. ມາພຸ້ນມາພີ້ເດ້. ໂດຍ. ເພື່ອໄປເພື່ອມາເນາະ. ໂດຍ. ລະ ລະໝ່ອງລະບ່ອນ ສຸດທ້າຍແລ້ວຕິ ມື້ນີ້ອັນໄປສອນວຽກສອນງານ. ແມ່ນ ເປັນມື້ສຸດທ້າຍແລ້ວ ມື້ອື່ນກໍຊິຢູ່ເຮືອນ ແລ້ວກໍມີງານດອງນຳ. ອໍ ໂດຍ. ງານດອງງານແຕ່ງ. ໂດຍ. ກິນລາບຄວາຍບໍ່ມື້ອື່ນ ແມ່ນບໍ່? ລາບງົວ. ຕົກ ຢູ່ໃນບ້ານນີ້ບໍ່? ໂດຍ ຢູ່ໃນບ້ານນີ້. ເຮົາຕ້ອງໄປຊ່ອຍຫຼືວ່າເຮົາໄປກິນຊື່ ໆ? ຊ່ອຍໂລດແຫຼະເນາະ ແຕ່ງຜ້າຂາວ ແຕ່ງອີ່ຫຍັງເຂົາເອີ້ນ ຂ້ອຍບໍ່ຮູ້ຄືກັນ. ເປັນຜູ້ຊ່ວຍນະເນາະ. ໂດຍ. ບໍ່ ຢ້ານວ່າເຮົາໄປໃສ່ຊອງໃນການນັ່ງກິນ ຄືອັນແຂກຮັບເຊີນນີ້. ເຂົາບໍ່ໄດ້ໃສ່ຊອງ ແບບວ່າ ເຂົາຊິໄປບອກຊື່ໆ. ສ່ວນຫຼາຍນີ້ມີແຕ່ວ່າໄປກິນເດີເຮົາເນາະ. ໂດຍ. ບ້ານເຮົາ ຄຳວ່າໄປຊ່ອຍນີ້ຄືຄົນເຮືອນໃກ້ເນາະ. ໂດຍ. ຊ່ອຍໜຶ້ງເຂົ້າໜຶ້ງນ້ຳຊີ້ນະ. ໂດຍ. ເນາະ ເພິ່ນຫາໄປໜຶ້ງເຂົ້າເຮັດຫຍັງເຮັດກິນ. ໂດຍ. ເນາະ ຄຳວ່າໄກໆ ຫຼືວ່າຫ່າງໆແດ່ນີ້ ເພິ່ນໃສ່ຊອງ ຫຼືວ່າບໍ່ໃສ່ຊອງກະຜູກແຂນຫັ້ນນະ ແມ່ນໄປກິນໂຕນະ. ໂດຍ. ນີ້ກໍໄປກິນຄືກັນ. ກິນແລ້ວກໍຫໍ່ມານຳເດີ ຫໍ່ກິນ ທັງກິນທັງຫໍ່ມານຳ ມັນຈັ່ງຄຸ້ມເດີ. ເຂົາຊິບໍ່ວ່າເຮົາຕິ? ນານໆທີມີເທື່ອເຮັດໂລດ ເຊື່ອອ້າຍນີ້. ໂອ້. ຈົ້າເຮັດໂລດ. ບໍ່ເຄີຍ. ບໍ່ເຄີຍບໍ່? ໂດຍ ຄັນແຖວບ້ານນີ້ຄືກັບບ້ານນາບ່າວ ຫຼືກັບບ້ານຂ້າງໆນີ້ກະ ເຄີຍ ເຄີຍຢູ່. ເຄີຍຍິນບໍ່ ອັນເພິ່ນເວົ້າຊ່ອຍ 20 ພັນ ກິນທັງກິນທັງຫໍ່? ເພິ່ນຊິເບິ່ງເຮົາ. ໂອ້ຍເນາະ ຢາກເບິ່ງໃຜເບິ່ງຢ່າແລ້ວຫຼາຍຄົນ. ຮອດຍາມມັນຫໍ່ເນາະ. ເອີ ຫໍ່ໄດ້ ຫາແນວກິນຍາກສຸດຄືຊຸມື້ນີ້. ດີບໍ່ດີກໍຫໍ່ໂລດແຫຼະ. ເອົາ ມື້ອື່ນນີ້ຖືວ່າໄປຊ່ອຍງານວຽກງານດອງເນາະ. ໂດຍ ແຕ່ວ່າຕອນທ່ຽງກໍຊິຢູ່ເຮືອນນີ້ລະ. ໄປຮອບເຊົ້າຊັ້ນບໍ່ນ້ອງ? ເອົາຮອບທ່ຽງແລ້ວຈັ່ງຊິກັບມາເຮືອນ. ໂດຍ ຖ້າໃຫ້ນະ ຖ້າໃຫ້ເຈົ້າສາວມາເບິ່ງເຈົ້າສາວແລ້ວ ແລ້ວ ໃສເຮືອນດອງ? ບ່ອນເຮືອນເຮັດດອງ. ອັນທີ່ເຈົ້າໄປມື້ນັ້ນບໍ່? ໂດຍ. ອໍ ເອົາ ເຮືອນອັນແມ່ນ້ອງ ອັນນ້ອງທີເດ້ ທີ່ບໍ່ລາວຖືກລ່າມໂສ້ເດ້. ໂດຍ ເປັນນ້າສາວ. ແຕ່ງອີກບໍ່? ແບບວ່າ ອັນນີ້ແບບ ແຕ່ງທາງຜູ້ຊາຍເນາະ. ມື້ນັ້ນກໍທາງຜູ້ຊາຍ ແຕ່ນີ້ຫັ້ນເປັນຜູ້ໃໝ່ອີກ. ເອົາ ຄົນລະຄົນອີກບໍ່? ຄົນລະຄົນ. ເອົາແລ້ວ. ບໍ່ແມ່ນ ຢູ່ໃກ້ກັບ ອໍ ເຮືອນ ຢູ່ໃກ້ກັນ ຄືກັນ. ໂດຍ ເຈົ້ານາຍກໍຊິມີອີກ. ມີໃກ້ກັນອີກ? ບໍ່ ບ່ອນອ້າຍຊິຂຶ້ນມາຢູ່ນີ້ນີ້. ອ້າຍຂຶ້ນນີ້ບໍ່? ທາງໂບດນີ້. ໂດຍ ແຕ່ວ່າລົງລຸ່ມໄປອີກໜຶ່ງ ອີກປະມານ ຢູ່ຊ້າຍມືໝ່ອງກົກມ່ວງຫັ້ນບໍ່? ແຖວນັ້ນບໍ່? ແມ່ນ ແຖວໆ ແມ່ນແລ້ວ. ຜູກຄໍຕໍ່ແຂນກັນເນາະ ຊ່ວງນີ້ກັນເນາະ. ໂດຍ ເປັນຜູ້ຍິງ ໂດຍ ແຕ່ວ່າເພິ່ນເປັນລຸ້ນນ້ອງໃດ໋. ຜູ້ຍິງກັນບໍ່? ຈັກປີລຸ້ນນ້ອງ? 17 18. ອັນວ່າຊິເອົາກັນມື້ອື່ນນີ້ໄດ໋ ຜູກແຂນໄດ໋. ມື້ອື່ນຫັ້ນລຸ້ນດຽວກັນ. ອໍ ນຶກວ່າ 13 14 ປີ. ເອົາຜົວ 12 ປີຊິວ່າຢູ່. ບໍ່ແມ່ນ. ສ່ວນຫຼາຍມັນເປັນ 12 13 ແລ້ວເອົາຜົວຢູ່ເນາະ. ເອົ້າ ບໍ່ ຢູ່ບ້ານອັນນັ້ນ 10 14 15 10 ເທົ່າໃດວະ? 10 17 ສ່ວນຫຼາຍຄົນຊິເອົາຜົວ 17 18 ສ່ວນຫຼາຍກໍເຖົ້າຄືຂ້ອຍນີ້. ເປັນໄດເຈົ້າຄືບໍ່ເອົາຄືໝູ່? ບໍ່ມີຄົນເອົາ. ຍັງບໍ່ທັນໄດ້ຮອດບໍ່? ຍັງຮອດເວລາບໍ່? ເອີ ໝູ່ 13 14 ມີແຫຼະເນາະ ຍ້ອນຖາມເບິ່ງແລ້ວເປັນຫຍັງຄືບໍ່ມີຄືໝູ່ຫັ້ນນະ. ບໍ່ມີຄົນເອົາກໍຍັງວ່າ. ມັນກະທັນໄດ້ຮອດວັນເວລາມັນເນາະ. ແມ່ນບໍ່? ບໍ່ເຖົ້າຄາງໂຄກເນາະ. ເຖົ້າແລ້ວ ຫົວໜ້າກໍຍັງວ່າຢູ່ ມື້ໃດນ້ອຊິເອົາຜົວນີ້. ເຖົ້າຂຶ້ນຄານໄດ້ຕິ. ຍັງບໍ່ມີຄົນເອົາ. ເອີ ເອົາ ຮອດຍາມຮອດເວລາມັນບໍ່ຍາກດອກ ຕົກເກາະລົງມາໂລດດອກເນາະ. ແມ່ນບໍ່? ມັນຮອດມື້ຮອດວັນມັນນະ. ເດ້ຊະ ຫາຜົວນະມັນບໍ່ຍາກດອກ ຫາເງິນນະມັນຍາກ. ຄົນສະໄໝແຕ່ກ່ອນນີ້ ເຂົາເຈົ້ານັ້ນຈະຄິດແນວທາງແບບວ່າຢ້ານບໍ່ໄດ້ລູກໄດ້ຜົວ ຢ້ານເຖົ້າ ກໍໄດ້ເອົາກັນແຕ່ເລັວ 12 13 ປີນີ້ພາກັນເອົາລູກເອົາເມຍເບິດເດ້. ໂດຍ ແລະ ເອີ ແລ້ວມັນກໍເກີດແມ່ຮ້າງໄວເດ້. ຕາມມານີ້ມັນຫຼາຍສິ່ງຫຼາຍຢ່າງ ກໍຄືແມ່ຮ້າງກໍແມ່ນ ປະຮ້າງຖິ້ມກັນກໍແມ່ນ ໂດຍ ລູກຫຼາຍກໍແມ່ນ ແລ້ວກໍ ແຕ່ນ້ອຍເນາະ. ເອົາແຕ່ນ້ອຍເດ້. ແມ່ນ ເພາະວ່າໜຶ່ງມາເອົາແຕ່ນ້ອຍ ປະສົບການບໍ່ມີ ໂດຍ ໄດ້ຢູ່ໃນຄອບຄົວນີ້ ຜິດກັນຖຽງກັນເລັກໆນ້ອຍໆ ກໍປະຮ້າງກັນ. ແມ່ນ ໜຶ່ງມາຕ້ອງໃຫຍ່ກ່ອນ. ເຄີຍເຫັນຢູ່ຫຼາຍຄົນຢູ່ ລຸ້ນດຽວກັນກໍຄືກັນ ເນາະ. ໂດຍ ຄົນລູກອອກມາຫຼາຍ ຄົນສະໄໝແຕ່ກ່ອນຊິຄິດປະມານນີ້ແຫຼະ. ໂດຍ ອຸ້ມໜີກັນແລ້ວບາດນີ້. ແຕ່ຊຸມມື້ນີ້ນີ້ ເຂົາເຈົ້ານີ້ຈະຄິດແນວຫາເງິນກ່ອນ ຊຸມມື້ນີ້ ຫາເງິນໄວ້ແລ້ວຈັ່ງສ້າງຄອບຄົວ. ໂດຍ ສຳລັບພື້ນຖານແບບເລື່ອງອັນນີ້ໄດ໋. ໂດຍ ເອີ ແຕ່ວ່າທາງນີ້ຍັງນິຍົມເອົາແຕ່ນ້ອຍຢູ່ເນາະ. ແມ່ນຢູ່ ພີ່ກໍຍັງຢູ່. ໂດຍ ເວົ້າງ່າຍ 14 ເຕັມທີ່ເນາະ. ໂດຍ ຕາມທີ່ເຫັນມາກໍຢາກຫຼາຍ. ໂດຍ ເອື້ອຍນ້ອງຜູ້ຍອງອັນ 13 ປີ ເອົາທ້ອງແລ້ວເດ້ນະ ລາວກໍ ນັ້ນແຫຼະ ຊິຄອດລູກເລີຍ ໄປຫາແມ່ລາວມື້ວານນີ້. ຮູ້ບໍ່? ຮູ້ຈັກບໍ່? ຢູ່ບ້ານສາມຫານ. ບາດນີ້ກະບາງເທື່ອມີລູກປຸບ ຢ່າຮ້າງກັນ ຢ່າຮ້າງກັນ. ໂດຍ ມັນກໍເລີຍກາຍເປັນອີຫຍັງເນາະ ເລີຍອະທິບາຍບໍ່ຖືກ. ມັນປະສົບການກໍແມ່ນ. ໂດຍ ແຕ່ນ້ອຍເດ້. ເອີ ຫາຢູ່ຫາກິນກໍແມ່ນເນາະ ຄອບຄົວຍັງບໍ່ພ້ອມ ໂລກແບບວ່າອັນນັ້ນປານໃດຫັ້ນນະ. ໂດຍ ໃຫຍ່ມາລະມີເອົາຜົວໂລດນະ. ໂດຍ ມີຜົວໂລດ. ໂດຍ ຍັງບໍ່ໄດ້ໃຊ້ຊີວິດຮຽນຮູ້ຫຍັງຊ້ຳ. ໂດຍ ແມ່ນ ພໍເຈົ້າຊິໄດ້ຮຽນຮູ້ ເຈົ້າບັດມີຜົວແລ້ວ. ໂດຍ ໄປຫັ້ນໄປນີ້ບັດຮ້າຍກັນ ບັດປະກັນບັດນີ້ເນາະ. ແມ່ນ ໂດຍ ເອີ ນັ້ນແຫຼະ ມັນຍັງບໍ່ໄດ້ຮຽນຮູ້ ດຽວໃດ ສັງຄົມ. ເວົ້າໄປເວົ້າມາແລ້ວໄປເຂົ້າເຈົ້າຂອງນີ້ບໍ່ໄດ້ເດ້ ເຈົ້າຫັ້ນຈັກປີແລ້ວນັ້ນ? ເອີຍ ຂ້ອຍ 20 ປາຍພຸ້ນໃດ໋. ເອີ ກະຢູ່ ວ່າ 13 ປີແລ້ວເນາະ. ວ່າ 13 ປີນີ້ບໍ່ໄດ້ເລີຍໄດ໋. ໂອ້ຍ ມາໄດ້ເຂົ້າເຈົ້າຂອງບໍ່ໄດ້ເດ້. ແມ່ນ. ຈັກປີລະ? ເຈົ້າວ່າອ້າຍຈັກປີລະ? 20 ປາຍບໍ່? ປາຍເທົ່າໃດ? ບໍ່ ເວົ້າອັນລາວເອົາເມຍຫັ້ນໃດ໋ ຈັກປີ? ບໍ່ ລາວຖາມອາຍຸ. ເອົາ ຖາມອາຍຸຊະບໍ່? ຖາມເອົາເມຍກ່ອນ. ເອົາເມຍກໍ 20 ປາຍປີ ອາຍຸ 20 ປາຍປີ. ບໍ່ໄດ້ຕົວະຕິ? ຕົວະຫຍັງເນາະ. ໄປເຮັດວຽກກະ ໂອ້ຍ ຕັ້ງແຕ່ອາຍຸ 16 ປີ ແມ່ນບໍ່? ໄປນຳແມ່ ໄປນຳພໍ່ນຳແມ່. ເອົາເມຍ ເມຍ 17 ບໍ່? ບໍ່ໄດ້ ເມຍກໍ 20 ປາຍຄືກັນຕອນ. ບໍ່ໄດ້ຕົວະຕິ? ບໍ່ໄດ້ຕົວະ. ແມ່ນບໍ່? ເນາະ ບໍ່ໄດ້ເອົາແຕ່ນ້ອຍໃດ໋ ບໍ່ໄດ້ມີແຕ່ນ້ອຍໃດ໋. ແມ່ນບໍ່ ເບົາສຽງ? ປ້າບຸນນີ້ແມ່ນ 20 ປາຍ ຕາມລາວເວົ້າຫັ້ນແຫຼະ. ບໍ່ໄດ້ຕົວະບໍ່? ແຕ່ອ້າຍນີ້ເອົາເມຍຢູ່ປະມານ 13 ປີ. 13 ອ້າຍນີ້? ໂດຍ. ແມ່ ເຊື່ອບໍ່? ເຊື່ອຢູ່ບໍ່? ບໍ່ເຊື່ອ. ໂອ້ ເອົາ ເປັນຈັ່ງໃດຄືບໍ່ເຊື່ອ? ເອົາ. ບໍ່ເຊື່ອ. ສ່ວນຫຼາຍຫັ້ນ ເຫັນຄົນແຖວນີ້ກໍຄືກັນ ຄົນລາວລະຊິເອົາຜົວ ຫຼືວ່າເອົາເມຍກໍປະມານ 20 ປາຍປີພຸ້ນ. ເອົາ ເວົ້າຫຍອກຊື່ໆເດີ. ແມ່ນບໍ່? ແຕ່ວ່າບໍ່ໄດ້ຫົວຊ້ຳພີ່ນ້ອງ ໄອ 20 ປີພໍດີ. ໂດຍ. 20 ປີ ອ້າຍ ໂດຍ ມີຄອບຄົວ. ໂດຍ. ເນາະ ຢູ່ນຳກັນນີ້ກໍເທົ່າໃດລະ 10 ປາຍປີແລ້ວນະ. ໂດຍ. ຍັງບໍ່ທັນມີຫຍັງຢູ່. ໂດຍ. ເອົ້າ ອ້າຍມີລູກແລ້ວບໍ່? ບໍ່ທັນມີ ແຕ່ວ່າສົມບັດອັນພໍໄດ້ອັນວ່າ ໃຫ້ລູກໃຫ້ເຕົ້າສືບຕະກູນນີ້ແຫຼະ. ແມ່ນບໍ່? ເອີ. ຄິດວ່າຍັງບໍ່ທັນມີລູກ. ມັນມັງອີຫຍັງ ມໍລະດົກຕົກທອດນີ້ແຫຼະ ມັນຍັງບໍ່ທັນມີຫຍັງຢູ່ ຈົນຊິຕາຍໄປ. ແມ່ນບໍ່? ຍັງດົນ. ໂອ້ຍ ເມື່ອຍເດ້ຂ້ອຍ. ເອົາ ດຽວຊິໄປຕໍ່ຫຼືຈັ່ງໃດ ດຽວຂ້ອຍລາກ່ອນເດີຊະເດີ. ໂດຍ. ມີແຕ່ວ່າອັນຫັ້ນແຫຼະ ຮູ້ສຶກວ່າມັນຄ່ຳມັນມືດແຫຼະ. ໂດຍ. ມື້ອື່ນທາງນ້ອງເພິ່ນຢູ່ ພີ່ນ້ອງເອີຍ ນັ້ນກໍຊິເຂົ້າມາຢ້ຽມມາຢາມເດີ. ໂດຍ. ມື້ນີ້ຄ່ຳມືດແລ້ວ ອ້າຍບໍ່ໄດ້ຊື້ຫຍັງມາຝາກ. ໂດຍ ບໍ່ເປັນຫຍັງ ອ້າຍກໍດີໃຈແລ້ວ ຄິດວ່າເມືອປະແລ້ວໃດ໋. ເອົາ ຄັນວ່າເມືອກໍຊິມາແຈ້ງບອກ ຮັບຮູ້ຢູ່ ແລ້ວກໍທັງພີ່ນ້ອງ FC ນຳກັນຫັ້ນແຫຼະເນາະ. ໂດຍ. ເອົາ ໂອເຄນ້ອງເດີ. ໂດຍ ໂອເຄເດີ ຂໍໃຫ້ອ້າຍເດີນທາງປອດໄພເດີ. ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາເດີ. ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ເອົາ ຝັນດີຢູ່ບໍ່ມື້ຄືນນີ້? ບໍ່. ບໍ່ຝັນເລີຍ. ໂດຍ. ໂອເຄຊະ ແມ່ນບໍ່? ເອົາ ບໍ່ ເອີ ຕົວນີ້ລະ ເອົາ ຫັ້ນແຫຼະເນາະ. ເອີຍ ເຮັດໄດ້ມື້ນີ້ ມືດແທ້ເນາະ. ອ່ະ ໄປເນາະ ຄ່ຳມືດແດ່ເດີມື້ນີ້ພີ່ນ້ອງເນາະ. ຢູ່ນຳກັນຫຼາຍຄູ່ຫຼາຍຄົນ ມື້ນີ້ກະຄ່ຳມືດແດ່ຈັກໜ້ອຍ. ທັງງົບກະຫັ້ນແຫຼະພີ່ນ້ອງເນາະ ຕາມທີ່ເຮົາພູດຄຸຍນຳກັນໃນທີມງານ ຕາມທີ່ໄດ້ຮັບຮູ້ນຳກັນເນາະ ນຳບໍ່ຕູນ ນຳເບົາດີ ຕາມນັ້ນແຫຼະພີ່ນ້ອງເນາະ. ຄຶ້ມແທ້ເດ້ຟ້າຝົນນີ້ເນາະ. ຫັ້ນແຫຼະພີ່ນ້ອງເນາະ ລາອີກຄືເກົ່າຄືເດີມເດີເນາະ. ພົບເຈີກັນໃນຄລິບໜ້າ. ໄປແລ້ວພີ່ນ້ອງເອີຍ.